ເຕືອນສະພາບອາກາດປະຈຳວັນທີ 29 ຫາ 30 ເມສາ 2025 ຄາດຈະມີຝົນຕົກ, ຝົນຟ້າຄະນອງ ແລະ ມີໝາກເຫັບຕົກໃນບາງພື້ນທີ່. ເນື່ອງຈາກຄວາມກົດດັນອາກາດຕ່ຳຈາກອາກາດຮ້ອນປົກຄຸມທົ່ວປະເທດ, ປະກອບກັບກະແສລົມຕາເວັນຕົກສຽງເໜືອພັດປົກຄຸມ, ສົ່ງຜົນໃຫ້ອາກາດຮ້ອນອ້າວທົ່ວທຸກພາກພື້ນ ແລະ ຈະມີຝົນຟ້າຄະນອງ, ຟ້າຜ່າ ແລະ ລົມແຮງໃນບາງພື້ນທີ່. ເນື້ອທີ່ການປົກຫຸ້ມຂອງຝົນແມ່ນ 50 ຫາ 60 ເປີເຊັນ. ລາຍລະອຽດສະພາບອາກາດມີດັ່ງນີ້. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຊຳເໜືອ, ຊຽງຂວາງ, ອາກາດຈະເຢັນຕອນກາງຄືນຫາເຊົ້າ, ຝົນຕົກປານກາງຫາໜັກ, ພ້ອມຟ້າຮ້ອງ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 60 ເປີເຊັນ, ອຸນຫະພູມ 15 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຈະຮ້ອນໃນຕອນບ່າຍ, ມີຝົນຕົກປານກາງຫາໜັກໃນບາງພື້ນທີ່ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 60 ເປີເຊັນ, ອຸນຫະພູມ 19 ຫາ 34 ອົງສາ. ນະຄອນຫຼວງວຽງຈັນ, ອາກາດຍັງຄົງຮ້ອນ, ມີຝົນຕົກຄ່ອຍຫາປານກາງ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 50 ເປີເຊັນ, ອຸນຫະພູມ 25 ຫາ 35 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຍັງຄົງຮ້ອນຫາຮ້ອນອ້າວ, ມີຝົນຕົກຄ່ອຍຫາປານກາງ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 50 ເປີເຊັນ, ອຸນຫະພູມ 22 ຫາ 34 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນເຊົ້າ, ມີຝົນຕົກປານກາງຫາໜັກໃນບາງບໍລິເວນ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 60 ເປີເຊັນ, ອຸນຫະພູມ 18 ຫາ 28 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນອ້າວ, ຝົນຕົກບາງເຂດ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 25 ເປີເຊັນ, ອຸນຫະພູມ 23 ຫາ 37 ອົງສາ. ເຂດພູພຽງບໍລະເວນ, ອາກາດຈະເຢັນ, ຝົນຕົກຄ່ອຍຫາປານກາງ ແລະ ລົມແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນ 20 ເປີເຊັນ. ທ້າຍນີ້, ຂໍໃຫ້ປະຊາຊົນທຸກພາກສ່ວນຕິດຕາມການປ່ຽນແປງຂອງສະພາບອາກາດໃນຊ່ວງນີ້ຢ່າງໃກ້ຊິດ, ເພາະອາດຕ້ອງປະເຊີນກັບທັງຄວາມຮ້ອນອ້າວ, ຝົນຕົກໜັກ ແລະ ລົມແຮງໃນຫຼາຍພື້ນທີ່. ເພື່ອຄວາມປອດໄພ, ຂໍໃຫ້ປະຊາຊົນວາງແຜນການເດີນທາງ ແລະ ລະວັງໄພທຳມະຊາດທີ່ອາດເກີດຂຶ້ນໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.